ບໍ່ຕຽງນະ ມາເຊັນມາຫຍັງໃຫ້ເຂົາຊະ ເຊັນມອບເຊັນຫຍັງໃຫ້ໃຜ ຖ້າຊິເປັນໃຫ້ໃຜກໍແມ່ນວ່າຢາກຮູ້ຈັກ ໃຫ້ມັນແລ້ວ. ແມ່ຊິບອກກັບການຈັດຕັ້ງເພິ່ນມາຟັງນຳ ມື້ເພິ່ນມາເຊັນໃຫ້ນະ ແມ່ນເພິ່ນໃຫ້ໃຜ ເຮືອນຫຼັງນັ້ນນະ ກັບດິນນະ ຢາກໃຫ້ມັນແລ້ວ. ນ້ອງໝວຍ ດຽວນີ້ຄືຢາກຢູ່ເນາະ ຄຽງຂ້າງນ້ອງຕຸກ ເວລາຄອດລູກເຈັບທ້ອງຂຶ້ນມາ. ນັ້ນແຫຼະຈຸດປະສົງຂອງອ້າຍຕຽງ ແມ່ນ ຈຸດປະສົງຂອງອ້າຍຕຽງເພິ່ນກໍຍ້ອນຄິດໄປນັ້ນແຫຼະ ແຕ່ວ່າມັນໄປຜິດພາດຕົງທີ່ເກີດເລື່ອງກັບທາງລາວແບບນີ້ຫັ້ນນະນ້ອງເອີຍ ມັນກໍເລີຍແດງບັດນີ້ນະ. ເປັນຈັ່ງໃດຊະບັດຕອນເພິ່ນອັນນີ້ ຄືອັນວ່າແບບຍອກແຍກກັນເນາະ ຄືບໍ່ບອກເພິ່ນໄປວ່າ ເອີ ຊິເປັນຈັ່ງໃດກໍຢູ່ນຳກັນໂລດຊັ້ນ. ກໍຈົບເລີຍເນາະ. ເອີ ກໍຈົບແຫຼະຕອນນັ້ນ ກໍເລື່ອງກໍບໍ່ຍາວປານນີ້. ນັ້ນແຫຼະ ເພິ່ນກໍເຂົ້າໄປຄຸຍກັນດີໆເນາະ. ເພິ່ນຄຸຍໃຫ້ຢູ່ກັນດີ. ຕົງນີ້ພາດຕົງນີ້ແຫຼະນ້ອງເອີຍເນາະ ພາດຕົງທີ່ວ່ານ້ອງຊາຍລາວອາລົມຮ້ອນ ໃຈເຢັນເນາະ ບັດໃຈເຢັນລົງໄປແລ້ວ. ເພາະວ່າຄິດເບິ່ງ ແມ່ນ ຄິດເບິ່ງຄັກໆ ກໍຍ້ອນວ່າທາງອ້າຍລາວຢາກໃຫ້ໄດ້ຫັ້ນແຫຼະ. ເພາະວ່າຕອນລາວໄປຄຸຍ ລາວກໍຄຸຍດີໆຢູ່ເນາະ. ແຕ່ລາວ ຈຸດປະສົງລາວກໍຢາກໃຫ້ຢູ່ນຳກັນນະ ຢູ່ນຳກັນ. ເພິ່ນບໍ່ໄດ້ຢາກໃຫ້ຜູ້ໃດຜູ້ໜຶ່ງອອກ. ໂຕສຳຄັນຫຼັກໆເນາະ ໂຕນີ້ແຫຼະ ນັ້ນແຫຼະ. ຄືທັງນ້ອງເຮົາກໍຮູ້ດີຢູ່ແລ້ວວ່າເນາະ ຄືນ້ອງໄຊ ນ້ອງໄລ ນ້ອງລຸກ ນ້ອງຫຍັງນີ້ ຄືເພິ່ນກໍບໍ່ໄດ້ຜິດກັນເນາະ ແຄ່ວ່າເຮົາຢາກໃຫ້ມາຢູ່ນຳກັນຊື່ໆນະ. ເອີ ເພິ່ນກໍບໍ່ໄດ້ຜິດກັນເນາະ. ອັນນີ້ແມ່ນ ຄັນອ້າຍເວົ້າບໍ່ຜິດເນາະ ນ້ອງຕຸກກັບນ້ອງໝວຍນີ້ ຖືກຕ້ອງປອງດອງກັນຢູ່ ຫຼືວ່າເພິ່ນບໍ່ເຂົ້າໃຈ. ແຕ່ວ່ານ້ອງໄຊນະ ເພິ່ນບໍ່ເຂົ້າໃຈທີ່ວ່າບໍ່ຕຽງເຂົ້າໄປຄຸຍບໍ່? ແຕ່ວ່ານ້ອງໄຊນະຢາກເສຍສະຫຼະ. ເມື່ອກີ້ນີ້ເຫັນທາງນ້ອງຕຸກເພິ່ນໂທມາພີ່ນ້ອງເອີຍເນາະ ທາງບ່າວແສງກໍນັ່ງຢູ່ໃນລົດນີ້ແຫຼະພີ່ນ້ອງເອີຍ ແຕ່ວ່າຊ່ວງນັ້ນບໍ່ມີສັນຍານເນາະ. ຕອນນີ້ກໍເດີນທາງມາຮອດໝ່ອງມີສັນຍານແລ້ວພີ່ນ້ອງເອີຍ. ທັກທາຍສະບາຍດີເດີພີ່ນ້ອງເດີເນາະ. ດຽວຊິລອງໂທຫາເພິ່ນກັບກ່ອນ ໝ່ອງມີສັນຍານເນາະ. ເອົາ ພີ່ນ້ອງເອີຍ ຢູ່ໃນລົດບໍ່ຈິດນີ້ແຫຼະມື້ນີ້ກະ ຈົນຄ່ຳຈົນມືດເນາະ. ຈົນຄ່ຳຈົນມືດເນາະມື້ນີ້. ໂທກັບເບິ່ງນ້ອງລາວຢູ່ ຢ້ານວ່າມີທຸລະປະປັງ. ທຸລະ. ອໍ ແມ່ນດີຈັກນະ. ມີສັນຍານ ດຽວໂທເລີຍເນາະ. ໂທເລີຍ ໂທເລີຍ. ດ່ວນບໍ່ຈັກ ນີ້ກໍໂທມາບັກຫຼາຍເນາະ. ນ້ອງແຕໂທມາຫາ ບ່າວແສງ ນ້ອງແຕ. ວັນນີ້ນ້ອງຕຸກບາດ ບໍ່ຈິດ ມີເລື່ອງຫຍັງເນາະ ດ່ວນ ເນາະ ເລັ່ງດ່ວນດີເດ້. ນ້ອງຕຸກ ນ້ອງຕົວເຈັບທ້ອງບໍ່ເນາະ. ແຕ່ກ່ອນກໍມຸດກ່ອນເດ້. ມັນຄິດ ຄິດຫຼາຍບໍ່? ຄິດຫຼາຍເຈັບເລີຍ. ໂອ້ ຢ້ານບໍ່ຈັກຄຸມ. ນ້ອງເຕເນາະ. ແມ່ນ. ບໍ່ຮັບຊຳຈັກ. ມີຜູ້ຄຸມເຂົ້າມາຫາຂອງຂ້ອຍ. ໂອ້ ເລໄລ ທີ່ວ່ານ້ອງໄລນະ ເລໄລ. ບໍ່ຮັບບາດນີ້ ຫຼືວ່າຍັງຄຸຍທຸລະແລ້ວລະ. ບໍ່ຈິດ ແມ່ເວົ້ານຳລູກນະ ແມ່ຢາກໃຫ້ລູກຕິດຕໍ່ນຳບ່າວຕຽງໄດ້ບໍ່? ເພາະວ່າແມ່ໂທຫາບ່າວຕຽງບໍ່ໄດ້. ອັດສຽງ ອັດສຽງ. ມັນບໍ່ຮັບ ໂທຫາບໍ່ໄດ້ ແລ້ວຢາກໃຫ້ລູກບອກວ່າ ໃຫ້ບ່າວຕຽງນະມາເຊັນມາຫຍັງໃຫ້ເຂົາຊະ ເຊັນມອບເຊັນຫຍັງໃຫ້ໃຜ ຖ້າຊິເປັນໃຫ້ໃຜກໍແມ່ນວ່າຢາກຮູ້ຈັກ. ອໍ ໃຫ້ມັນແລ້ວ ແມ່ຊິບອກກັບເພິ່ນຕັ້ງ ຄືໄວແທ້ ມື້ເພິ່ນມາເຊັນໃຫ້ນະ ແມ່ນເພິ່ນໃຫ້ໃຜ ແນວນີ້ນະ ຂອງຂ້ອຍມັນເຄື່ອງນີ້ມັນຫຍັງອັນນັ້ນເດ້. ເບິ່ງ ຂ້ອຍຊິປັບ ປັບເອົາ. ເພາະວ່າແມ່ຕິດຕໍ່ເພິ່ນບໍ່ໄດ້ ໃຫ້ລູກປະສານໃຫ້ກໍໄດ້ບໍ່? ແຕ່ບໍ່ມາເນາະ. ບໍ່ໄດ້ນະ. ອໍ ນີ້ບໍ່ໄດ້ ບໍ່ໄດ້. ດຽວໆ ເພິ່ນຢາກໃຫ້ເວົ້າເລື່ອງອ້າຍຕຽງກັບນີ້ເນາະ. ໄດ້ບໍ່ເນາະ. ມັນບໍ່ແລ້ວດອກ. ແມ່ນຢູ່ ຄືລາວວ່າ ໄລ່ໆໆ ບໍ່ໄດ້. ບໍ່ ມັນຕ້ອງໃຊ້ເວລາແດ່ໜ້ອຍໜຶ່ງທຸກຢ່າງນະເນາະ. ແມ່ນໆ. ເພາະວ່າມັນຕ້ອງໃຊ້ເວລາແດ່. ຊິໃຫ້ດ່ວນເລີຍກໍບໍ່ໄດ້ເດ້ເນາະ. ຢາກໃຫ້ ເປັນຫຍັງເນາະ ບ່າວຕຽງໄປເຊັນຍິນຍອມໃຫ້. ເຊັນໃຫ້ໃຜກໍ ໃຫ້ໃຜກໍໃຫ້ຮູ້ຈັກນຳເນາະ. ຮູ້ຈັກຫຍັງ. ມັນຕ້ອງໄປຕາມຂັ້ນຕອນຫັ້ນແຫຼະເນາະ ໃຈຮ້ອນຫຼາຍກໍບໍ່ໄດ້ແມ່ນບໍ່ແຫຼະ. ຄືລາວນີ້ ຄືແມ່ນ້ອງໄລນີ້ໃຈຮ້ອນ. ແມ່ນ. ລາວວ່າແນວໃດກໍກິນ. ເອົາ ລາວຢາກໃຫ້. ໂອ້ ໂອ້ ຮັບແລ້ວ. ໂດຍ ນ້ອງຕຸກ ສະບາຍດີ. ເອີ ສະບາຍດີ. ວ່າຈັ່ງໃດລະ? ວ່າຈັ່ງໃດເນາະ ອ້າຍຫາກໍມາ ມັນ ບໍ່ມີສັນຍານຕອນນ້ອງໂທມານັ້ນ ຕອນນີ້ຮອດແລ້ວ. ຕິດຕໍ່ນຳບ່າວຕຽງໄດ້ບໍ່ບ່າວ? ໄດ້ ຊິຊຸມສາຍ ໄດ້ຢູ່ ຫຼືວ່າຊິຊຸມບໍ່? ບອກກໍໄດ້ ບອກກໍໄດ້. ບອກແບບໃດ? ບອກແບບໃດກໍນ້ອງ? ຕາມແມ່ເພິ່ນເວົ້ານຳຄລິບສຽງຫັ້ນແຫຼະ ໄປຟັງເອົາເດີ. ນ້ອງຢູ່ໃສຕອນນີ້? ຢູ່ເຮືອນປ້າ. ຢູ່ເຮືອນປ້າ ຢູ່ໃສກໍ ປ້າໃສລະ? ປ້າເມຍບໍ່ໄລ ເມຍບໍ່ໄລບໍ່? ໂດຍ. ພົງກິນນີ້ເຈົ້າຢູ່ນຳແມ່ບໍ່ ພົງກິນນີ້? ໂດຍ. ແຕ່ວ່າບັດແມ່ບໍ່ໄດ້ຢູ່ບໍ່ຕອນ ແມ່ບໍ່ໄດ້ຢູ່ບໍ່? ເມືອແລ້ວບໍ່? ເມືອແລ້ວ. ໂດຍ. ນ້ອງຮອດເຮືອນແລ້ວ ຮອດເຮືອນແລ້ວ. ພວກນັ້ນນະເພິ່ນໄປເຮືອນຍ່າ ເຮືອນຍ່າບໍ່? ຈະໄປເຮືອນຍ່າ ທັງທີ່ແມ່ເພິ່ນບອກວ່າໃຫ້ບ່າວຕຽງ ມາ ເຊັນ ໃຫ້ບ່າວຕຽງໄປໃໝ່. ນ້ອງເຫັນຄລິບອັນນ່າ ເອື້ອຍເຈົ້າໂທມານຳທາງທີມງານແລ້ວບໍ່? ຍັງບໍ່ໄດ້ເບິ່ງບໍ່? ຍັງບໍ່ໄດ້ເບິ່ງ ແລ້ວກໍຍັງບໍ່ໄດ້ຄຸຍກັນຊ້ຳກັບເອື້ອຍເຈົ້ານະ. ມີແຕ່ເຈົ້າບອກຍ່າເຈົ້າກໍໄດ້ວ່າ ອ້າຍຕຽງນັ້ນຖ້າໃຫ້ນ້ອງແຕຂຶ້ນມາກ່ອນ ເພາະວ່ານ້ອງ ແມ່ນ ຍັງຕິດຕໍ່ໄດ້ແລ້ວ ຕິດຕໍ່ໄດ້ແລ້ວ ມີແຕ່ໃຫ້ລໍຊະກ່ອນ ໃຫ້ລໍ ລໍຊະກ່ອນ ລໍຢ່າງດຽວ. ຄືຕອນນີ້ນະ ທັງນ້ອງໆ ທັງຄອບຄົວຍັງບໍ່ທັນຈັກເນາະ ວ່າໄດ້ຄຸຍກັບທາງນ້ອງແຕ ຄືອັນນ່າ ທາງອັນນ່າທີມງານນະໄດ້ຄຸຍກັນກັບທາງນ້ອງແຕເພິ່ນເດີນ້ອງເດີ ແຕ່ວ່າຍັງບໍ່ທັນໄດ້ຂຶ້ນມາ ເພາະວ່ານ້ອງແຕຍັງບໍ່ທັນມາ. ທາງອ້າຍຕຽງຕ້ອງລໍຖ້ານ້ອງແຕກ່ອນຫັ້ນນະນ້ອງເອີຍ. ໃຈເຢັນ ໆ ໃຈເຢັນ ໆ ອ້າຍຕຽງລາວແຮງຢາກໃຫ້ມັນຈົບແຫຼະເນາະ. ແມ່ນ ອ້າຍຕຽງລາວແຮງຢາກໃຫ້ມັນຈົບຫັ້ນນະ. ຄັນວ່າເຮົາຊິເຮັດໄປໂດຍແບບນັ້ນກະ ມັນກະບໍ່ຖືກຕ້ອງອີກ. ແມ່ນ ມັນບໍ່ຖືກຫຼັກການ. ອັນນີ້ຄືທາງເຖົ້າແມ່ລາວຢາກໃຫ້ອັນນ່າ ທາງອ້າຍຕຽງພານ້ອງແຕ ຜູ້ຫຼັກຜູ້ໃຫຍ່ໄປເຊັນມອບໃຫ້ມັນສຳເລັດແມ່ນບໍ່ນ້ອງ? ໂດຍ. ແຕ່ວ່າຄືທາງນ້ອງໆ ບໍ່ໄດ້ໄປນອນຢູ່ເຮືອນນັ້ນບໍ່ດຽວນີ້ ຫຼືວ່າຈັ່ງໃດ ປະໄວ້ ຫຼືວ່ານອນຢູ່ໃສປັດຈຸບັນນີ້? ນອນຢູ່ເຮືອນໃຫຍ່. ເຮືອນນີ້ບໍ່? ເຮືອນອັນນ່າ ປູ່ເຮືອນຍ່າເຈົ້າຫັ້ນບໍ່? ບໍ່. ນອນຢູ່ເຮືອນອັນນ່າ ອ້າຍເພິ່ນເຮັດໃຫ້ຫັ້ນບໍ່? ໂດຍ. ອໍ ສ່ວນນ້ອງໄດເດ້ກັບອັນນ່າ ນ້ອງໝວຍເດ້ ຢູ່ຫັ້ນໄດ໋ດຽວນີ້? ເພິ່ນລົງມາຢູ່ເຮືອນແມ່ຂອງເພິ່ນແລ້ວ. ອໍ ອໍ ຄືຕອນນີ້ນ້ອງໄຊກັບນ້ອງອັນນ່າ ຕຸກນີ້ ນອນເຮືອນອັນນ່າ ຜູ້ໃຫຍ່ເພິ່ນເຮັດໃຫ້ ສ່ວນອັນນ່າ ນ້ອງໄລກັບນ້ອງໝວຍກັບໄປນອນນຳອັນນ່າ ປູ່ຍ່າແມ່ນບໍ່? ເຮືອນແມ່ເນາະ. ໂດຍ ຢູ່ສຸດໝູ່ພີ້. ໂອ້ ເອົາໄປຢູ່ເຮືອນອັນນັ້ນເນາະ ໄປຢູ່ເຮືອນຂອງລາວເອງ ອັນນ່າ ນ້ອງໄລກັບອັນນ່າ ນ້ອງໝວຍ ເຮືອນອັນນ່າ ນ້ອງໝວຍບໍ່? ແມ່ນບໍ່? ໄປຢູ່ເຮືອນນ້ອງໝວຍບໍ່ ຫຼືວ່າ ໄປຢູ່ເຮືອນນ້ອງໝວຍແມ່ນບໍ່? ໂດຍ. ອໍ ຄືຕອນນີ້ນ້ອງຕຸກນະຢູ່ເຮືອນຜູ້ໃຫຍ່ເຮັດໃຫ້ຫັ້ນ. ແມ່ນ. ບັດນີ້ນ້ອງໄລກັບນ້ອງໝວຍນະໄປນອນຢູ່ເຮືອນເຈົ້າ ເຮືອນເມຍ ແມ່ນບໍ່? ເຮືອນແມ່ເຖົ້າເນາະ. ນ້ອງໄຊເດ້ ຢູ່ນຳກັນບໍ່? ເຈົ້າຢູ່ໄປກ້ານບໍ່? ເຈົ້າຢູ່ຄົນດຽວດຽວນີ້? ເຈົ້າຢູ່ຄົນດຽວ. ອໍ ເຮືອນນ້າສາວ. ໂດຍ ປ້າມາແລ້ວ. ສະບາຍດີນ້ອງໝວຍ ວ່າຈັ່ງໃດ? ຢູ່ກັບປ້າ ຢູ່ກັບປ້າຕອນນີ້ເນາະ. ຂຶ້ນໄປນອນຢູ່ເຮືອນ ຕອນນີ້ເຈົ້າໄປຢູ່ພຸ້ນບໍ່? ໄປຢູ່ເຮືອນເຈົ້າເອງເນາະ. ຕ້ອງຍ້າຍ ຕ້ອງຍ້າຍຊຸມື້ເລີຍ. ເຮັດຈັ່ງໃດຊະນ້ອງເອີຍ? ຕາມທີ່ເພິ່ນບອກກ່ອນເດີ. ວ່າຕອນນັ້ນເຈົ້າບໍ່ຢູ່ເນາະ. ໃຫ້ເຂົາຄິດວ່າບ່ອນມາເລີຍ ມັນມີເລື່ອງແດງໆຢູ່ນະ. ອໍ ເຮັດຈັ່ງໃດຊະ ເຮົາກໍເຮັດໄປຕາມ ທາງອ້າຍເພິ່ນບອກຫັ້ນແຫຼະກ່ອນເດີ ແນວໃດກໍໄດ້ ເຮັດຕາມ ບ້ານຕ້ອງໃຊ້ກະຢາ ບາງທີເຂົາຢູ່ນຳກັນນະ ບໍ່ໃຫ້ຜິດຖຽງກັນນະ ນ້ອງເວົ້າຊີ້ນະ. ອໍ ຄືໃນຄວາມຄິດຂອງນ້ອງມວຍນະ ບ້ານຊິຕົກເປັນຂອງໃຜກໍຕາມແຕ່ ຂໍພຽງໃຫ້ຖືກຕ້ອງປອງດອງກັນ. ແມ່ນ. ຄືໃນ ຖ້າຫາກວ່າເປັນຂອງນ້ອງໄຊກັບນ້ອງຕຸກນີ້ ຄືເວົ້າໄດ້ເນາະ ຕອນກີ້ນະວ່າຢູ່ນຳກັນເນາະ ເຈົ້າຊິຢູ່ນຳກັນໄດ້ບໍ່ຊະ ສົມມຸດວ່າເພິ່ນມອບໃຫ້ນ້ອງຕຸກກັບນ້ອງໄຊນະ? ຢູ່ນຳກັນໄດ້ຄືເກົ່າ ເພາະວ່າດູແລນ້ອງ ດູແລ ສົມມຸດວ່ານ້ອງຕຸກເຈັບທ້ອງມາໃສ ບໍ່ຕິດກັບນ້ອງແມ່ນບໍ່? ອໍ ອັນນີ້ ບັດມີຜົວບໍ່ມີພໍ່ໄປໄດ້ໃດ ນ້ອງບອກຢູ່ໃດ ນ້ອງໄດ້ຢູ່ຫັ້ນນະ. ໃນຄວາມຄິດຂອງນ້ອງຕຸກດຽວນີ້ຄືວ່າ ນ້ອງມວຍດຽວນີ້ຄືຢາກຢູ່ເນາະ ຄຽງຂ້າງນ້ອງຕຸກ ເວລາຄອດລູກເຈັບທ້ອງຂຶ້ນມາ. ແມ່ນ. ນັ້ນແຫຼະຈຸດປະສົງຂອງອ້າຍຕຽງ ແມ່ນ ຈຸດປະສົງຂອງອ້າຍຕຽງເພິ່ນກໍຍ້ອນຄິດແບບນັ້ນແຫຼະ ແຕ່ວ່າມັນໄປຜິດພາດຕົງທີ່ເກີດເລື່ອງກັບທາງລາວແບບນີ້ຫັ້ນນະນ້ອງເອີຍ ມັນກໍເລີຍແດງບັດນີ້ນະ. ເປັນຈັ່ງໃດຊະບັດຕອນເພິ່ນອັນນີ້ ແຕ່ຄືອັນວ່າແບບຍອກແຍກກັນເນາະ ຄືບໍ່ບອກເພິ່ນໄປວ່າ ເອີ ຊິເປັນຈັ່ງໃດກໍຢູ່ນຳກັນໂລດຊັ້ນ. ເອີ ກໍຈົບເລີຍເນາະ. ເອີ ກໍຈົບແຫຼະຕອນນັ້ນ ກໍເລື່ອງກໍບໍ່ຍາວປານນີ້. ນັ້ນແຫຼະ ຕົງ ເພິ່ນກໍເຂົ້າໄປຄຸຍກັນ ແມ່ນໆ ດີໆເນາະ ເພິ່ນຄຸຍໃຫ້ຢູ່ກັນດີ. ຕົງນີ້ພາດຕົງນີ້ແຫຼະນ້ອງເອີຍເນາະ ພາດຕົງທີ່ວ່ານ້ອງຊາຍລາວອາລົມຮ້ອນ ໃຈເຢັນແຫຼະເນາະ ບັດໃຈເຢັນລົງໄປແລ້ວ ເພາະວ່າຄິດເບິ່ງ ແມ່ນ ຄິດເບິ່ງຄັກໆ ກໍຍ້ອນວ່າທາງອ້າຍລາວຢາກໃຫ້ໄດ້ຫັ້ນແຫຼະ. ເພາະວ່າຕອນລາວໄປຄຸຍ ລາວກໍຄຸຍດີໆຢູ່ເນາະ. ກໍລາວ ຈຸດປະສົງລາວກໍຢາກໃຫ້ຢູ່ນຳກັນນະ ຢູ່ນຳກັນ. ເພິ່ນບໍ່ໄດ້ຢາກໃຫ້ຜູ້ໃດຜູ້ໜຶ່ງອອກ. ໂຕສຳຄັນຫຼັກໆເນາະ ໂຕນີ້ແຫຼະ ນັ້ນແຫຼະ. ຄືທາງນ້ອງເຮົາກໍຮູ້ດີຢູ່ແລ້ວວ່າເນາະ ຄືນ້ອງໄຊ ນ້ອງໄລ ນ້ອງລຸກ ນ້ອງຫຍັງນີ້ ຄືເພິ່ນກໍບໍ່ໄດ້ຜິດກັນເນາະ ແຄ່ວ່າເຮົາຢາກໃຫ້ມາຢູ່ນຳກັນຊື່ໆນະ. ເອີ ເພິ່ນກໍບໍ່ໄດ້ຜິດກັນເນາະ. ອັນນີ້ແມ່ນ ຄັນອ້າຍເວົ້າບໍ່ຜິດເນາະ ນ້ອງຕຸກກັບນ້ອງມວຍນີ້ ຖືກຕ້ອງປອງດອງກັນຢູ່ ຫຼືວ່າເພິ່ນບໍ່ເຂົ້າໃຈ ແຕ່ວ່ານ້ອງໄຊນະ ເພິ່ນບໍ່ເຂົ້າໃຈທີ່ວ່າບໍ່ຕຽງເຂົ້າໄປຄຸຍບໍ່? ແຕ່ວ່ານ້ອງໄຊນະຢາກເສຍສະຫຼະໃຫ້ກັບທາງອັນນ່າ ອ້າຍຢູ່ເຮືອນ ແຕ່ເຈົ້າຂອງຢາກລົງໄປສ້າງສາຕົວເອງແມ່ນບໍ່? ບໍ່ ໃຜໄລ່ນະ? ບໍ່ໄດ້ ບໍ່ໄດ້ເນາະ ມີແຕ່ວ່າຢ້ານເຂົ້າໃຈກັນຄົນລະແບບ ຢ້ານເຂົ້າໃຈຜິດກັນ ຢ້ານເຂົ້າໃຈຜິດກັນ ຢ້ານເຂົ້າໃຈ ຢ້ານເຂົ້າໃຈ ຢ້ານລາວເຂົ້າໃຈເປັນຄົນລະແບບຢູ່ນະ. ຄືຄວາມໝາຍລາວວ່າ ບໍ່ຕຽງ ຄຳວ່ານັ້ນໃຫ້ເຈົ້າເມືອຢູ່ພຸ້ນກ່ອນ ບໍ່ແມ່ນມາໄລ່ເດ້ ບໍ່ແມ່ນມາໄລ່ລະ ແມ່ນ ຕອນຜິດກັນລະ ມີແຕ່ວ່າຊ່ວງມັນຮ້ອນໆ ຊ່ວງມັນຮ້ອນກໍໄປຢູ່ກ່ອນ ຫຼືວ່າຄັນວ່າຊຸເຈົ້າຮັກແພງກັນກໍຢູ່ນຳກັນໄດ້ກໍດີ ສຳລັບທາງຄວາມຄິດເຮົາດອກວ່າຫັ້ນນະ. ເອີ ກໍຄວາມໝາຍກໍຄືແບບຊີ້ແຫຼະ ທີ່ວ່າບໍ່ຕຽງລາວເຂົ້າໄປຄຸຍນະ. ແມ່ນ. ແມ່ນ. ບໍ່ໄດ້ມີຫຍັງໃດ. ໄປທາງທີມງານອ້າຍເອງນີ້ແຫຼະເດີ ຢູ່ນີ້ນັ້ນກໍໄດ້ ມີບ່າວແສນແດ່ ບ່າວ ສະບາຍດີເດີ ແມ່ນ ບ່າວອານາຕ້າ ບ່າວບຸນເຜີຍ ບ່າວຊາດີເນາະ ແລ້ວກໍອ້າຍເອງນີ້ແຫຼະ ແຕ່ວຽກ ວ່າຄືອ້າຍຕຽງລາວ ຈາກທີ່ມື້ຊຸມຂ້ອຍກັບບ່າວແສນ ບ່າວສາລີເຂົ້າໄປ ລາວກໍເວົ້າຢູ່ເນາະວ່າ ແມ່ນ. ບໍ່ໄດ້ໃຫ້ເປັນຂອງໃຜ ແຕ່ວ່າຖືກຕ້ອງປອງດອງກັນນະ. ບໍ່ໄດ້ໃຫ້ເປັນຂອງຜູ້ໃດຜູ້ໜຶ່ງນະ. ໃຫ້ຢູ່ນຳກັນ ຢູ່ໄດ້ຈົນເຖົ້າຈົນແກ່ ຕົກທອດເປັນ ເປັນມູນມັງ ເປັນມັງ ເອີ ຄະແນນ ຢ່າປອກໆແປກໆກັນ. ແມ່ນ. ແລ້ວກໍຢາກ ຈຸດປະສົງຂອງຜູ້ໃຫຍ່ເພິ່ນຢາກໃຫ້ນ້ອງຕຸກຜູ້ທ້ອງລຶ້ງລືນີ້ຂຶ້ນໄປຢູ່ຫັ້ນນຳ. ມີແຕ່ວ່າ ຄວາມປອດໄພ ແມ່ນ ນີ້ນະ ມີແຕ່ວ່າບອກທາງແມ່ຍ່າເຈົ້າເດີ ບອກໃຫ້ໃຈເຢັນໆ ເພາະວ່າຊ່ວງນີ້ນະ ແມ່ນ ຊ່ວງນີ້ທາງອ້າຍລາວກຳລັງຕິດຕໍ່ຫານ້ອງແຕໄດ້ແລ້ວ ແຕ່ວ່າກະກຳລັງຫາວິທີພານ້ອງແຕຂຶ້ນມາຢູ່ ໃຈເຢັນໆເດີ ໂຕນີ້ເດີ. ໂດຍ. ໄດ້ຍິນບໍ່? ເປັນໃດ ຄິດຮອດເອື້ອຍຢູ່ບໍ່ລະນີ້? ຮະ? ເພິ່ນຊິມາເພິ່ນວ່າ. ອໍ ບໍ່ຈັກດອກ ຄຳເປັນແບບນີ້ບໍ່ຊ່ວງຊິຮອດເດືອນ 12 ດອກ ເບິ່ງຄັກແລ້ວ ບໍ່ຮອດດອກ. ເພິ່ນຫາວິທີມາຢູ່ແລ້ວ ເພິ່ນຍັງຫາວິທີຢູ່ເດີ ບໍ່ຮອດດອກເດືອນ 12 ນັ້ນ. ໂດຍ. ບໍ່ຮອດເດືອນ 12. ຊິໄດ້ຂໍນ້ອງຢູ່ນຳກັນໄວ້ບໍ່ຄິດເດີ. ເອີ ຢາກຢູ່ນຳກັນບໍ່? ເອີ ຢູ່ຮອດບ້ານໄປຝາກໃຜນີ້ກໍໄດ້. ອໍ. ໂອ້ ດີແລ້ວ ແມ່ນ ດີແລ້ວ ຮັກແພງກັນນັ້ນແຫຼະ ຈຸດປະສົງຂອງທາງອ້າຍ ຫຼືວ່າທາງທີມງານກໍໄດ້ ຢາກໃຫ້ຮັກແພງກັນ ແຕ່ວ່າພໍມັນເກີດເລື່ອງບັນຫາແບບນີ້ເກີດຂຶ້ນ ມັນກໍໄດ້ບໍ່ຄັກໃຈປານໃດຫັ້ນແຫຼະ ແມ່ນໆ ເວົ້າບໍ່ອອກຫັ້ນແຫຼະ ອ້າຍເອງກໍຈັກຊິວ່າຈັ່ງໃດເນາະ. ມັນກໍຊຸນລະມຸນກັນເລີຍເນາະ ແມ່ນໆ ຍາກທົ່ວ. ມີແຕ່ລໍເບິ່ງຫັ້ນນະ ທາງອ້າຍຕຽງລາວກໍກຳລັງຄຸຍກັນຢູ່ເດີກັບນ້ອງແຕ ກຳລັງຄຸຍກັນຢູ່ ເພາະວ່າມື້ຫວ່າງແລງນີ້ກໍໄດ້ໂທຫານ້ອງແຕ ໄດ້ເວົ້າກັບນ້ອງແຕແລ້ວ ໄດ້ເວົ້າກັບນ້ອງແຕແລ້ວ ເຈົ້າຍັງບໍ່ໄດ້ຄຸຍເລີຍແມ່ນບໍ່ນ້ອງຕຸກ? ຍັງ. ອໍ ເປັນນ້ອງສາວເອື້ອຍແນວໃດນີ້ຮະ? ບໍ່ໄດ້ຄຸຍກັນຈັກດີ້ເລີຍນີ້. ນ້ອງໄປຕັດອ້ອຍໝົດມື້ເດ້ມື້ນີ້. ໄປຕັດອ້ອຍແນວໃດ ທ້ອງໃຫຍ່ແລ້ວ. ຕັດອ້ອຍໝົດມື້ກໍຊິບໍ່ມີເວລາໂທຫາບໍ່? ໂທຫາກັນແດ່. ໂທຫາກັນຍາມຕອນແບບນີ້ແຫຼະນີ້ ຊ່ວງ ເລີກວຽກເລີກງານເນາະ. ລອງໂທເບິ່ງ. ເອື້ອຍໃດນ້ອງເອີຍເດີ ເອື້ອຍໃດເນາະ ມີຫຍັງກະຄຸຍກັນປຶກສາກັນ ອັນໃດຜິດອັນໃດຖືກກະຍອມກັນ ເຈົ້າກັບເອື້ອຍດອກຫວາ. ປັບຄວາມເຂົ້າໃຈກັນ ອັນນ່າ ໃນເລື່ອງບາດໝາງໃຈຫຍັງກັນກໍໄດ້ ອ້າຍບໍ່ຈັກນຳດອກ ໃນເລື່ອງນ້ອງຕຸກກັບນ້ອງແຕເດີ. ມີແຕ່ໃຫ້ຮັກໃຫ້ແພງກັນ ກໍຍັງອ້າຍ ທາງທີມງານຫຼາຍໆຄົນກໍບອກຢູ່. ເອື້ອຍກັບນ້ອງຕັດກັນບໍ່ຂາດດອກ. ແມ່ນ ຕັດກັນບໍ່ຂາດ. ຂາດບໍ່ຂາດ. ມີແຕ່ວ່າສິ່ງທີ່ໂທມາຫາອ້າຍຢູ່ດຽວນີ້ ຄືແມ່ຍ່າບອກໃຫ້ ແມ່ຍ່ານ້ອງຕຸກບອກໃຫ້ອ້າຍຕິດຕໍ່ຫາບ່າວຕຽງ ໃຫ້ຕິດຕໍ່ຫານ້ອງແຕ ຕິດຕໍ່ຫານ້ອງແຕໃຫ້ມາໄວໆ ແມ່ນບໍ່? ເຄຍຫັ້ນເຄຍໄວໆນະ. ພາຍໃນມື້ອື່ນນີ້ແຮ່ງດີ. ແມ່ນບໍ່? ໜ້າຈະ ຍັງໄດ້ເນາະ ມັນ ບໍ່ທັນດອກ. ບໍ່ທັນໄດ້ໃຊ້ເວລາ. ໃຊ້ເວລາ. ເອົາງ່າຍໆ ຄືເລື່ອງມັນນີ້ ກ່ອນເຮົາຊິໄປເວົ້າໄປຄຸຍນີ້ ຄືລໍໃຫ້ນ້ອງແຕມາຮອດປຶບແຫຼະ ແລ້ວກໍນັດກັນແຫຼະ ຄືແບບນັດກັນຄົບແຫຼະ ເວົ້າໃນມື້ດຽວນະ ໃຫ້ມັນຈົບເລີຍຊີ້ນະ. ແມ່ນ. ຖ້ານ້ອງແຕມາ ໃບຕາດິນຢູ່ນຳພໍ່ກໍບໍ່ໄດ້. ແມ່ນ. ໃບຕາດິນມານຳອີກ. ຕອນນີ້ນະ ໃບຕາດິນຍັງຢູ່ນຳພໍ່ເດີນ້ອງເດີ ພໍ່ນ້ອງຕຸກໄດ້ ຈັກຢູ່ບໍ່? ໂດຍ. ໃບຕາດິນນະ ນ້ອງແຕໃຫ້ພໍ່ຖືໄວ້ ຈາກທີ່ຮູ້ຂ່າວຮູ້ຄາວດອກຫວາ. ນຳພໍ່ເພິ່ນຫວາ? ແມ່ນ ນຳພໍ່ ນຳພໍ່ເດີ. ໃຫ້ກໍ ພໍ່ກໍຢູ່ລາວໃຕ້ພຸ້ນບາດນີ້ເນາະ. ພໍ່ກໍຢູ່ລາວໃຕ້ ຈະໄດ້ໄປເອົາໃບຕາດິນນຳກັນອີກບາດນີ້. ແມ່ນ ນ້ອງໆນະ ໄປຮຽນຢູ່ໄທ ນ້ອງໆນັ້ນ. ຮຽນຢູ່ໄທແຫຼະ. ແມ່ນ. ນ້ອງເຈົ້າໄປຮຽນຢູ່ໄທແລ້ວ. ເຈົ້າໄປຮຽນຢູ່ໄທແລ້ວ. ເປັນຄົນໄທແລ້ວ. ເປັນຄົນໄທ ຊິລືມນ້ອງຕຸກແລ້ວລະ. ລໍເບິ່ງຫັ້ນແຫຼະເດີນ້ອງເດີ ລໍເບິ່ງທາງອ້າຍຕຽງໂຕນີ້ນະເດີ. ເຈົ້າຄຸຍກັນໄດ້ເດີ ໄປອັນນີ້ ເຊັນກັບນ້ອງບຸນທະວີເບິ່ງກ່ອນ. ໂອ້ ແລ້ວກໍຊິແວະເອົາຂອງ ເພາະວ່າ ລືມໄມ ຕອນນີ້ກໍຍັງຕິດຕໍ່ກັນຢູ່ ຟັງເບິ່ງວ່າຊິເປັນມື້ໃດວັນໃດ ກໍດຽວຈັ່ງວ່າກັນໂຕນີ້ເດີ. ຕ້ອງເອົາຕຽງອັນນັ້ນໃຫ້ກັນກ່ອນເນາະ. ແມ່ນ ທາງອ້າຍຕຽງລາວ ຕິດຕໍ່ຫານ້ອງແຕຢູ່ ຄຸຍກັນຢູ່. ຖ້ານ້ອງແຕມາແລ້ວກໍໄດ້ໃບຕາດິນມາແລ້ວ ຈັ່ງນັດຄຸຍກັນ. ແມ່ນ. ນັ້ນແຫຼະ ອັນເຈົ້າລົງໄປເບິ່ງອັນໄມໃຫ້ອ້າຍ ເຈົ້າເຫັນຢູ່ບໍ່? ນັ້ນກໍໄດ້ເນາະ. ໄປໃສກໍໄດ້ເຂົາ. ຮະ? ຍັງບໍ່ໄດ້ເມືອຢູ່ບໍ່? ເວົ້າໄປໃສກໍວ່າ ຕອນນີ້ຍັງຢູ່ພາກພະລານພີ້ ເມືອງຊົນພີ້ ຍັງບໍ່ຮອດເຮືອນຢູ່ວ່າຢູ່. ໂອ້ ໄກແທ້. ໄກ ໄກ ໄກ. ໄປແທ້ນອນນຳສາຍຟ້າ. ມີແຕ່ຊັ້ນໄດ້ບອກນ້ອງເພິ່ນ. ເປັນໃດ ນ້ອງໄຊ ນ້ອງໄຊເປັນຈັ່ງໃດມື? ເຈັບບໍ່? ໄຄແດ່ບໍ່? ບໍ່ໄດ້ບວມບຽມບໍ່? ນ້ອງບຸນທະວີ ນ້ອງເງິນສາຍຟ້າບໍ່? ຮະ? ຄືບໍ່ເມືອນອນນຳນ້ອງ? ຮະ? ໄກແທ້ບໍ່? ແຕ່ວ່າ ໄຂ້ບໍ່? ແຕ່ວ່າຖ້າອັນນີ້ ຍັງຕໍ່ຕາ ແມງງອດຕໍ່ຕາ. ຢ່າປ່ອຍໃຫ້ນ້ອງນອນຜູ້ດຽວຫຼາຍເດີ. ແມງງອດຕໍ່ຕາ. ສາຍຟ້າເພິ່ນຄລີນິກບໍ່ໄດ້ຈັ່ງໃດ ເບິ່ງດຽວໃຫ້ໂທຫາສາຍຟ້າ. ໂອ້ຍເນາະ ສັນຍານບໍ່ມີແລ້ວບາດນີ້ເນາະ. ຄັກເປັນຫຍັງ. ໄປ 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 ພີ່ນ້ອງເອີຍ. ເບິ່ງໆ ດຽວໆ ຟັງກ່ອນເດີພີ່ນ້ອງເດີ. ຟັງໃໝ່ຢູ່. ບໍ່ຈິດ ແມ່ຢາກເວົ້ານຳລູກນະ ແມ່ຢາກໃຫ້ລູກຕິດຕໍ່ນຳບ່າວຕຽງໄດ້ບໍ່? ເພາະວ່າແມ່ໂທຫາບ່າວຕຽງບໍ່ໄດ້ ເພິ່ນບໍ່ຮັບນີ້ ໂທຫາບໍ່ໄດ້ ແລ້ວຢາກໃຫ້ລູກບອກວ່າ ໃຫ້ບ່າວຕຽງນະມາເຊັນມາຫຍັງໃຫ້ເຂົາຊະ ເຊັນມອບເຊັນຫຍັງໃຫ້ໃຜ ຖ້າຊິເປັນໃຫ້ໃຜກໍແມ່ນວ່າຢາກຮູ້ຈັກໃຫ້ມັນແລ້ວ. ແມ່ຊິບອກກັບການຈັດຕັ້ງເພິ່ນມາທາງນຳ ມື້ເພິ່ນມາເຊັນໃຫ້ນະ ແມ່ນເພິ່ນໃຫ້ໃຜ ເຮືອນຫຼັງນັ້ນນະ ກັບດິນນະ ຢາກໃຫ້ມັນແລ້ວ ເພາະວ່າແມ່ຕິດຕໍ່ເພິ່ນບໍ່ໄດ້ ໃຫ້ລູກປະສານໃຫ້ກໍໄດ້ບໍ່? ໃຫ້ມັນມາແລ້ວ ນຳປຶ້ມນຳໂຊ ຖ້າມີບົດບັນທຶກແລ້ວກໍແລ້ວກັນ ບໍ່ມີບັນຫາຫຍັງ ຈົບ ຈົບ ຈົບ. ລອງເບິ່ງສຽງ ຢູ່ສຽງແບບນີ້ເບິ່ງ ມີການປັບບໍ່ພໍ່? ໃຫ້ກົດຟັງ. ໂທລະສັບຂ້ອຍມັນກໍ ລ້ວນບໍ່? ໂອ້ ແມ່ຍັງເວົ້ານຳລູກນະ ແມ່ໃຫ້ລູກຕິດຕໍ່ນຳບໍ່ຕຽງໄດ້ບໍ່? ໂອ້ ຊິບໍ່? ເພາະວ່າແມ່ໂທຫາບໍ່ໄດ້. ບໍ່ຈິດ ເນາະ ໄປປັບສຽງລາວໄວ້. ເອີ ມັນໄວ ມັນມີແຕ່ລື ໃຫ້ບໍ່ຕຽງນະ ມາເຊັນມາຫຍັງໃຫ້ເຂົາຊະ ເຊັນມອບເຊັນຫຍັງໃຫ້ໃຜ ຖ້າຊິເປັນໃຫ້ໃຜກໍແມ່ນວ່າຢາກຮູ້ຈັກ ໃຫ້ມັນແລ້ວ ແມ່ຊິບອກກັບການຈັດຕັ້ງເພິ່ນມາຟັງນຳ ມື້ເພິ່ນມາເຊັນໃຫ້ນະ ແມ່ນເພິ່ນໃຫ້ໃຜ ເຮືອນຫຼັງນັ້ນນະ ກັບດິນນະ ຢາກໃຫ້ມັນແລ້ວ ເພາະວ່າແມ່ຕິດຕໍ່ເພິ່ນບໍ່ໄດ້ ໃຫ້ລູກປະສານໃຫ້ກໍໄດ້ບໍ່? ເອີ ກະເລື່ອງນີ້ເລື່ອງການ ເຮົາກໍຍັງແຊັດບອກບໍ່ຕຽງ ມາແລ້ວນຳປຶ້ມນຳໂຊ ຖ້າມີບົດບັນທຶກແລ້ວກໍແລ້ວກັນ ບໍ່ມີ ໂອ້ຍ ລາວເບິ່ງໃນຄລິບແລ້ວກໍຈັກໄດ້ແຫຼະເນາະ. ເອີ ລາວເບິ່ງໃນຄລິບ ມີແຕ່ເລື່ອງລາວມັນນີ້ ເຮົາກໍບໍ່ພ້າວ ບໍ່ພ້າວເດ້ ບໍ່ພ້າວນັດ ບໍ່ພ້າວຫຍັງ ຈົນກວ່ານ້ອງແຕ່ເພິ່ນຈະມາ ນ້ອງແຕ່ເພິ່ນຈະມາແລ້ວກະເຮົາຈັ່ງອັນນັ້ນ. ເອົາ ພີ່ນ້ອງເນາະ ຕາມທີ່ວ່າທາງແມ່ເພິ່ນ ທາງແມ່ຍ່າເດ້ເນາະ ແມ່ຍ່າ ແມ່ຍ່າ ເພິ່ນບອກກີ້ນີ້ນະ ຄືຕອນແລກນະເພິ່ນໃຫ້ເຮົາຖາມມັນທາງ ໄປຖາມທາງບໍ່ຕຽງເນາະ ໃຫ້ບໍ່ຕຽງນີ້ ໃຫ້ນັດນະ ບໍ່ໄດ້ກໍເນາະ ໃຫ້ນັດທາງບໍ່ຕຽງມາວ່າ ເຮັດໃບຫຍັງເກາະ ເອີ ໃບມອບກຳມະສິດນັ້ນແຫຼະ ເຮັດໃບມອບກຳມະສິດ ຫຼືວ່າເຮັດບົດບັນທຶກເນາະ ເພິ່ນວ່າເນາະ ແລ້ວກໍແລ້ວວ່າຊັ້ນນະ. ໃນບັດນີ້ນະ ມັນກໍຍັງບໍ່ຄັກປານໃດພີ່ນ້ອງເນາະ ມັນຕ້ອງແບບວ່າໄດ້ໃບຕາດິນອີ່ຫຍັງມາຄັກແນ່ຊີ້ນະ ຈັ່ງເຮັດໄດ້ເນາະ. ເຮົາຊິເຮັດໄປແບບວ່ານັ້ນເລີຍກໍບໍ່ໄດ້ພີ່ນ້ອງເອີຍ ຕ້ອງໃຫ້ທາງນ້ອງແຕມາ ແລ້ວກໍໄດ້ໃບຕາດິນມານຳ ແລ້ວຈັ່ງເຮັດເນາະ ມັນຈັ່ງຖືກຕ້ອງນະພີ່ນ້ອງເອີຍເນາະ. ມີແຕ່ຈັ່ງຊັ້ນແຫຼະ ລໍໃຫ້ທາງນ້ອງແຕເພິ່ນມາເນາະ ເພາະວ່າຕອນນີ້ກໍໄດ້ຕິດຕໍ່ຫາເພິ່ນໄດ້ແລ້ວເນາະ ທາງນ້ອງແຕກັບບໍ່ຕຽງເພິ່ນກໍຄືຊິນັດກັນວ່າມື້ໃດພີ່ນ້ອງເອີຍເນາະ. ຈັ່ງໃດກໍຕ້ອງຕິດຕາມເບິ່ງເດີພີ່ນ້ອງເດີເນາະ. ເອົາ ສຳລັບຄລິບນີ້ຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີ. ຂໍໃຫ້ທຸກທ່ານຢູ່ດີມີແຮງເນາະ ຄຳເວົ້າຄຳຈາໃດກໍ ຖ້າວ່າຜິດຈັ່ງໃດກໍຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ. ເອົາ ສຳລັບຄລິບນີ້ລ່ຳລາໄປກ່ອນພີ່ນ້ອງ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີ ສະບາຍດີ. ໂອ້ຍ ເອົາປິດບໍ່?